ໂອ້ ລາວຄັກອີ່ຫຼີ ລາວສຸດຍອດອີ່ຫຼີ ພີ່ນ້ອງເອີຍເນາະ. ໂອ້ ນົບມື ນົບມື. ຂອບໃຈເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຫຼັບໄດ້ເງິນຕື່ນໝື່ນ ບໍ່ຮູ້ກໍເວົ້າເອີຍ. ຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນເດີ ໃຫ້ລ່ຳໃຫ້ລວຍເດີ ສາທຸ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ມາພົບມາພໍ້ກັນເນາະ ກັບເຮົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງເນາະ ເຮົາກະເຂົ້າມາຫາທາງແມ່ນ້ອງເອີງພີ່ນ້ອງເອີຍເນາະ ພໍດີວ່າມີແມ່ໃຈດີຫັ້ນແຫຼະເນາະ ເພິ່ນຝາກເງິນມາເນາະ ໃຫ້ເຮົາຊື້ເຂົ້າເນາະ ຊື້ເຂົ້າໃຫ້ແມ່ນ້ອງເອີງ ແລ້ວກະຊື້ປານິນພີ່ນ້ອງ ໃຫ້ພໍ່ເນາະ ພໍ່ຂອງແມ່ນ້ອງເອີງນີ້ແຫຼະພີ່ນ້ອງເອີຍເນາະ. ເຮົາກໍຊື້ມາເປັນທີ່ຮຽບຮ້ອຍແລ້ວ ແລ້ວກະຊື້ແປ້ງນົວໃຫ້ລາວພ້ອມພີ່ນ້ອງເອີຍເນາະ ແປ້ງນົວຖົງປັກໃຫຍ່ໆເລີຍເນາະ ແລ້ວກະຊື້ຂະໜົມກັບນົມເນາະ ແລ້ວກະໝູພີ່ນ້ອງເອີຍເນາະ. ທາງແມ່ເພິ່ນກະອີ່ຕົນສົງສານເນາະ ທາງແມ່ນ້ອງເອີງເພິ່ນເນາະ ເຫັນແລ້ວກໍໂອ້ຍວ່າຊັ້ນເນາະ ຢາກຊື້ເຂົ້າຊື້ນ້ຳໃຫ້ລາວເດ້ວ່າຊັ້ນເນາະ ກໍເລີຍໃຫ້ເຮົາເປັນສະພານບຸນໃຫ້ເນາະ ກໍຄືແມ່ທ່ານເກົ່າທ່ານເດີມຫັ້ນແຫຼະພີ່ນ້ອງເອີຍເນາະ ກໍຄືແບບເຄີຍຊ່ອຍຄອບຄົວນ້ອງເອັດ ແລ້ວກະນ້ອງ ໂອ້ ຫຼາຍໆຄົນພີ່ນ້ອງ ນ້ອງນ້ຳ ພໍ່ຕູ້ 7 ປີເນາະ ເພິ່ນກໍໃຈບຸນໃຈກຸສົນຫຼາຍ ກໍຄືເມື່ອວານນີ້ກໍຄືເນາະ ເງິນແມ່ເພິ່ນກະປັກຕົ້ນຜ້າປ່ານຳເນາະ 50 ໂດລາເນາະພີ່ນ້ອງ 50 ໂດລາກະເປັນເງິນກີບກະປະມານ 1 ລ້ານກັບ 40 ພີ່ນ້ອງເອີຍເນາະ 40 ພັນພີ່ນ້ອງເອີຍເນາະ. ຂອງແມ່ນ້ອງເອີງກະຄືກັນພີ່ນ້ອງເອີຍເນາະ 50 ໂດລາເນາະ ກະເປັນເງິນກີບກະປະມານ 1 ລ້ານກັບ 40 ພັນພີ່ນ້ອງເນາະ. ເຮົາກະໄດ້ຊື້ເບິດໄປ ໂອ້ 1 ລ້ານກັບ 70 ພັນກີບພຸ້ນພີ່ນ້ອງເອີຍເນາະ ກະບໍ່ເປັນຫຍັງເນາະ ຖືວ່າຊ່ອຍເພິ່ນໄປພີ່ນ້ອງເອີຍເນາະ. ເງິນບໍ່ພໍໜ້ອຍໜຶ່ງພີ່ນ້ອງ ກໍເລີຍຈົກເງິນສ່ວນໂຕໃສ່ ຊື້ໝູໄປ 2 ໂລກະໂລ 80 ກະພໍດີ 160 ພັນພີ່ນ້ອງ ແລ້ວກະແປ້ງນົວອີກ ແປ້ງນົວກະ 70 ພີ່ນ້ອງ ແປ້ງນົວ 70 ພັນ ແລ້ວກະຊື້ປາ 130,000 ພີ່ນ້ອງ ແລ້ວກະຊື້ເຂົ້າ 570 ພັນ ແລ້ວກະຊື້ຂະໜົມກັບນົມກະ 140,000 ບວກກັນກະ 1,070,000 ກີບ. ບໍ່ເປັນຫຍັງ ຊ່ອຍເພິ່ນໄປພີ່ນ້ອງ. ເອົາ ກ່ອນອື່ນກໍຕ້ອງຂໍຂອບຄຸນເດີແມ່ເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້ເນາະ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເພາະວ່າແມ່ຊິເຮັດທຸລະກິດຫຍັງ ຄ້າຂາຍຫຍັງກໍຂໍໃຫ້ຈະເລີນຈະເລີນ ໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີແມ່ເດີເນາະ. ຂອບຄຸນຫຼາຍໆ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ມື້ນີ້ລູກກະນີ້ແຫຼະ ມາມອບໃຫ້ແມ່ນ້ອງເອີງເນາະ. ກ່ອນຊິໄປເອົາເຄື່ອງເອົາຂອງ ກໍລົມກັບແມ່ນ້ອງເອີງເພິ່ນກ່ອນ ຈັກເລັກຈັກນ້ອຍພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ກີ້ນີ້ໃຫ້ລາວເປັນມືກ້ອງໃຫ້. ປາໂຕ ເຈີບາເລັກເຕັກເຕົ້າ ສະບາຍດີເດີ. ສະບາຍດີ. ໂດຍ ພີ່ນ້ອງເອີຍເນາະ ຂໍອະນຸຍາດເດີເນາະ ພີ່ນ້ອງເອີຍເນາະ. ໂອ້ ເຮືອນສະອາດສະອ້ານເນາະມື້ນີ້ເນາະ. ໂດຍ. ກ້ຽງຄັກອີ່ຫຼີນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ມື້ນັ້ນກໍຄືເຫັນບ່າວຊຽງເພິ່ນກໍເຂົ້າມາບໍ່? ໂດຍ. ເພິ່ນຊື້ເຂົ້າໃຫ້. ໂດຍ. ຊື້ຂອງກິນ. ໂດຍ ໂດຍ ໂດຍ. ຂອງຂ້ອຍກໍເຂົ້າຄືກັນນັ້ນແຫຼະ ຄືທີ່ອັດຄລິບໄປເມື່ອກີ້ນີ້ແຫຼະພີ່ນ້ອງເອີຍເນາະ. ເຂົ້າ ໜຶ່ງກະສອບເນາະ ແລ້ວກະມີໝູ ຊື້ມາໃຫ້ລູກເຈົ້ານີ້ແຫຼະກິນ. ໂດຍ. ເນາະ ໃຫ້ເຈົ້າຕາກແຫ້ງຫັ້ນແຫຼະ ເພາະວ່າຂ້ອຍຊື້ມາ 2 ໂລພຸ້ນ ຕາກແຫ້ງ ຄືຊິໄດ້ກິນຫຼາຍມື້ຢູ່ ແລ້ວກະຊື້ນົມ ຊື້ຂະໜອກຂະໜົມພ້ອມ ພີ່ນ້ອງເນາະ. ຊື້ປາມາອັນ ໃຫ້ພໍ່ເຈົ້ານຳ. ໂດຍ. ໃຈຫຼາຍໆ. ໂດຍ. ເປັນໃດຊ່ວງນີ້ ໄປເຮັດວຽກຕະຫຼອດບໍ່? ເຮັດວຽກ ແຕ່ແມ່ນ້ອງຄອນໄປເອົາແຮງຂ້ອຍນີ້. ແມ່ນ້ອງອອນມາເອົາແຮງ? ໂດຍ ແມ່ຄອນນີ້. ມາເອົາແຮງເຈົ້າ? ໂດຍ. ກໍຄືແບບເພິ່ນມາຊ່ອຍເຈົ້າບໍ່ ຫຼືແນວໃດ? ບໍ່ແມ່ນ ເອົາແຮງ. ເຈົ້າຊິໄປເອົາແຮງເພິ່ນ? ໂດຍ. ອໍ ໄປຊ່ອຍເພິ່ນ. ໂດຍ. ໄປຄູ່ມື້ ມື້ນີ້ຄືເຮົາໃຫ້ເພິ່ນຢູ່ ພີ່ນ້ອງເອີຍເນາະ. ໂດຍ. ພໍດີເຮົາຊິມາມອບເຂົ້າໃຫ້ເພິ່ນເນາະ. ກໍຄື ໂອ້ ຄືຊິແລ້ວແລ້ວບໍ່? ເຂົາເຈົ້າຊິແລ້ວແລ້ວບໍ່? ຍັງ. ຍັງດົນບໍ່? ໂດຍ. ຂອງເຈົ້າປູກແລ້ວມັນ? ປູກແລ້ວສ່ວນໜຶ່ງເດ້ ຍັງສ່ວນໜຶ່ງ. ໂອ້ ຍັງໜ້ອຍ. ຍັງບໍ່ຫຼາຍປານໃດ. ບໍ່ມີ ມັນຍັງບໍ່ມີຕົ້ນເດ້ ບໍ່ມີກົກ ບໍ່ມີໄມ້ມັນ. ແຕ່ວ່າບໍ່ມີລຳມັນ. ໂດຍ. ເຮັດແນວໃດບັດນີ້? ຈັກເຮັດແນວໃດ ບໍ່ມີຊ້ຳ. ບໍ່ມີລຳມັນກໍຕ້ອງໄປຫາຂໍນຳເຂົາເຈົ້າ. ຂໍກໍເຂົາ ຂໍໃຫ້ນຳເຂົາກໍເຂົາເວົ້າບໍ່ມີເດ້. ໝົດເຂົາປູກແລ້ວ. ກໍປູກສ່ຳທີ່ປູກໄດ້ຫັ້ນແຫຼະ. ເຮັດແນວໃດມັນບໍ່ມີເດ້. ຄືຈັກເຮັດແນວໃດເດ້. ປູກໄດ້ຫຼາຍເຕີບແລ້ວລະຫວາ? ຫຼາຍແລ້ວ ຫຼາຍເຕີບແລ້ວ. ປີນີ້ມັນບໍ່ພໍກັບປີໜ້າ ເອົາລຳຕົວເອງພຸ້ນແຫຼະ. ໂດຍ. ບັດມັນເປັນເດ້. ໂດຍ ຍັງໄປຫາ ຖ້າຫາຊື້ກໍຈັກຊິມີຫຼືບໍ່ ແຖວນີ້ເຂົາເຈົ້າກໍປູກຫຼາຍຄືກັນ. ຂ້ອຍກໍບໍ່ຮູ້ ຄັນຫາຊື້ກໍໄດ້ ເຂົາຂາຍ. ແຕ່ບໍ່ຮູ້ວ່າແບບເພິ່ນຂາຍແບບໃດຫັ້ນນະເນາະ. ໂດຍ. ແຕ່ຢູ່ບ້ານຂ້ອຍລົດ ເຂົາເຈົ້າຂາຍເປັນລົດໄຖ ລົດໜຶ່ງປະມານ 2-3 ແສນ. ມີລົດ ມີຄັນລົດໄຖຈົບເລີຍ. ຫຶ? ມີໝູ່ຄັນລົດໄຖຈົບເລີຍ ມັນເດ້. ຄັນປູກເດ້ ຄະແນນເຕັມຄັນລົດໄຖແລ້ວເລີຍ. ໂດຍ. ໃຜປູກຊ່ອຍເຈົ້າ? ຂ້ອຍນີ້. ປູກຜູ້ດຽວບໍ່? ໂດຍ. ເອົາ ແລ້ວວ່າມີຜູ້ໄປປູກຊ່ອຍ? ໄປເອົາແຮງ ບໍ່ມີຄົນໄປປູກເດ້. ໄປເອົາແຮງ ໄປເອົາແຮງ ແລ້ວກໍເຈົ້າກໍໄປຊ່ອຍເຈົ້າປູກບໍ່? ໂດຍ. ອໍ ລາເອົາແຮງຂ້ອຍ ຂ້ອຍໄປສົ່ງອີກ. ກໍຕ້ອງໄປສົ່ງກັບເຈົ້າແຫຼະ ຄືວ່າແຫຼະ ເຮັດແນວໃດເນາະ. ໂດຍ. ລູກກໍຍັງນ້ອຍໆໜຶ່ງເນາະ ຫຼານເນາະ. ພີ່ນ້ອງເອີຍ ໄປໃສອັນ ອີກສອງຄົນໄປໃສ? ຢູ່ພຸ້ນ. ມີໃຜຢູ່ເຮືອນແມ່ນ້ອງເອິງ? ຜູ້ຊາຍ? ຜູ້ຊາຍ. ມີບໍ່? ໂດຍ ທີ່ພຸ້ນຫຼານຂ້ອຍ. ໃຫຍ່ຊ່ຳຂ້ອຍນີ້ບໍ່? ເອີ. ໃສ? ພຸ້ນ. ນັ່ງຢູ່ຫັ້ນບໍ່? ແມ່ນບໍ່? ໂດຍ ຫຼານຂ້ອຍນີ້. ແມ່ເຂົາຕາຍແລ້ວ. ໃຫ້ລາວໄປແບກເຂົ້າຫັ້ນນະ. ໂດຍ. ໄປ ລາວໃຊ້ລາວໄດ້ຢູ່ລະຫວາ? ໄດ້. ຫຼານແທ້ໆ ກິນນຳກັນນີ້. ກິນນຳກັນນີ້ລະຫວາ? ໂດຍ. ໂດຍ ໂດຍ. ບໍ່ມີແມ່ເດ້ ແມ່ຕາຍແລ້ວ ກິນກັບຂ້ອຍນີ້. ແມ່ລາວເສຍ? ໂດຍ. ໂອ້ ນີ້ກໍ ແມ່ເປັນຫຍັງ? ເປັນບ້າ. ເປັນບ້າ. ໂດຍ ຕາຍ ເຜົາຢູ່ ເຜົາຢູ່ ມັນຫຍັງ ເຜົາ ເຜົາຢູ່ໃສ? ນີ້ ໄພນີ້. ເຜົາຢູ່ໄພ. ໂດຍ ໝົດເລີຍ. ອໍ ກໍຄືໄຟຄອບລາວ ລາວລົ້ມໃສ່ໄຟບໍ່? ໂດຍ ລົ້ມ. ລາວເຮັດແນວໃດນະ? ກິນລົ້ມ. ລົ້ມໃສ່? ໂດຍ. ອໍ ໝົດເລີຍນະ. ລົ້ມເສຍຊີວິດຢູ່ໃສນີ້? ຢູ່ໝ່ອງໃດລາວເສຍ? ຢູ່ໝ່ອງນີ້. ຢູ່ໝ່ອງນີ້ເລີຍ? ໂດຍ. ໂອ້ ພໍ່ລາວເດຊະ? ພໍ່ປະແລ້ວ. ພໍ່ໄປມີເມຍໃໝ່ບໍ່? ໂດຍ. ເມຍໃໝ່ກໍຕາຍແລ້ວ ພໍ່ລະຕາຍ. ພໍ່ເສຍ. ໂດຍ ເອົາເມຍໃໝ່. ເມຍໃໝ່ເສຍ ພໍ່ເສຍ. ໂດຍ. ເຫັນເອື້ອຍຂ້ອຍເປັນບ້າກໍປະ. ແລກໆ ລາວເປັນແບບໃດ ຄືວ່າເປັນບ້າ? ເປັນຕາຍເລີຍ. ຮະ? ເປັນຕາຍເລີຍ. ກໍຄືແບບບໍ່ແຕ່ເປັນປຶບແລ້ວກໍເສຍຊີວິດເລີຍ? ໂດຍ. ບໍ່ ແລກໆ ລາວອາການລາວເປັນແບບໃດ? ລາວແບບ ຄືໝູເດ້ ຄອກໆ ແບບນີ້. ອໍ ສະແດງວ່າເປັນບ້າໝູພີ່ນ້ອງເນາະ. ໂດຍ. ສຽງຄືໝູເລີຍ. ໂດຍ. ກັດຕົວເອງນະນີ້ເນາະ. ນີ້ກໍໄປຊັກເຄື່ອງພໍ່. ຫຶ? ນີ້ໄປຊັກເຄື່ອງພໍ່. ເຈົ້າ? ໂດຍ. ເຈົ້າກໍເຮັດຢູ່ເຮັດກິນໃຫ້ພໍ່ກິນຫັ້ນລະຫວາ? ໂດຍ. ພໍດີແຫຼະ ເອົາປາມາໃຫ້ກະ ເຈົ້າກໍເຮັດສູ່ລາວກິນເນາະ. ພໍດີວ່າທາງແມ່ເພິ່ນວ່າ ໂອ້ຍ ຊື້ປາໂຕໃຫຍ່ໆໃຫ້ລາວແດ່ເດີວ່າ ກໍເລີຍເນາະພີ່ນ້ອງ ຊື້ມາໂຕບັກໃຫຍ່ເນາະ ສາມໂຕເລີຍພີ່ນ້ອງເອີຍເນາະ. ເຂົ້າ ໂອ້ ຍັງຫຼາຍ ຍັງຄືຊິໄດ້ກິນຫຼາຍເດືອນຢູ່ເນາະ ແມ່ນ້ອງເອິງເນາະ. ໂດຍ ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ປີໜ້າເຂົ້າບໍ່ໂຮງຮຽນ? ຫຶ? ຄັນແມ່ນມີອະນຸບານນີ້ພໍເຂົ້າແລ້ວຊັ້ນນີ້ພີ່ນ້ອງເອີຍເນາະ ແຕ່ວ່າຢູ່ແຖວນີ້ບໍ່ມີເນາະ. ແມ່ກໍບໍ່ໃຫ້ເຂົ້າ. ຫຶ? ຄູບໍ່ໃຫ້ເຂົ້ານ້ອຍໆເດ້. ແມ່ນໆ ອະນຸບານ ຄັນແມ່ນໂຮງຮຽນອະນຸບານເຂົ້າໄດ້ສ່ຳນີ້ນະ ປ.1 ປ.ຫຍັງ ຍັງເຂົ້າບໍ່ໄດ້ດອກ. ນີ້ປະມານ ບໍ່ມີຫ້ອງແດ່ ມີແຕ່ຫ້ອງ ປ.2 ປ.1 ມີແຕ່ ປ.1 ຫັ້ນແຫຼະ ຢູ່ແຖວນີ້ເນາະ. ປະມານ 8-9 ປີພຸ້ນແຫຼະ ຫຼາຍຄົນຈະເຕັມໂຕະ. ຈັກນັ່ງຢູ່ໃສເດ້. ແມ່ນແຫຼະ. ນີ້ກະມື້ວານນີ້ຂ້ອຍກະບໍ່ໄດ້ນອນຊ້ຳ. ຫຶ? ບໍ່ໄດ້ນອນ ກະພໍ່ຮ້ອງເດ້ ລູກເອີຍ ຂ້ອຍເຈັບ ຈະຂ້ອຍກໍຂຶ້ນ ຕື່ນບັດນີ້ກໍຂຶ້ນ ຕື່ນເຈີຂ້ອຍ. ຂ້ອຍລົງແຕ່ເຮືອນພໍ່ເຊີ ຂ້ອຍໜຶ້ງເຂົ້າເລີຍ. ຕັກ ເຈົ້າມາແຕ່ວຽກຈັກໂມງວານ? 12 ໂມງ. ເອົາ ເຈົ້າມາ 12 ໂມງບໍ? ໂດຍ. ໂອ້ ພໍດີວ່າເມື່ອວານນີ້ ຊຸມຂ້ອຍແຫ່ຜ້າປ່າ ແລ້ວກະໄປພຸ້ນ ໄປອັນນັ້ນ ເມື່ອວານນີ້ໄປເຊໂປນແດ່ ແລ້ວກໍໄປບ້ານຕາໜ່າງແດ່ ມັນລົດຄ່ຳພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ເຂົ້າມາຫາທາງແມ່ນ້ອງເອິງເພິ່ນພີ່ນ້ອງເອີຍເນາະ. ຂ້ອຍລະບໍ່ໄດ້ນອນຊ້ຳ ພໍ່ຂ້ອຍກໍນັ່ງຕະຫຼອດເລີຍ. ຂ້ອຍຄືຂ້ອຍອີ່ຕົນພໍ່ເດ້. ເພິ່ນເຈັບເນາະ. ໂດຍ ນອນນຳໄດ້. ຄືຂ້ອຍລະບໍ່ໄດ້ນອນຊ້ຳ. ໂດຍ. ຢູ່ກັບພໍ່. ພໍ່ເວົ້າ ພໍ່ເວົ້າ ນອນລູກເອີຍ ເຈົ້າເມື່ອຍ ເຈົ້າເຮັດວຽກບໍ່ ເຂົາອີ່ຕົນເຈົ້າພໍ່ເອີຍ ເຈົ້າບໍ່ໄດ້ນອນ ຂ້ອຍກໍນອນ ຂ້ອຍອີ່ຕົນ. ແມ່ນແຫຼະເນາະ. ໂອເຄ ສະປາແມ່ນ້ອງເອິງລົງມາໄປເອົາອັນກ່ອນ ໄປເອົາໄອ້ອາຫານການກິນກ່ອນພີ່ນ້ອງເອີຍເນາະ. ຮ້ອງອັນບ່າວເພິ່ນມາແດ່ເດີ ບ່າວແບກເຂົ້າແດ່. ໄປ ໄປພີ່ນ້ອງເອີຍເນາະ. ມາກັບບ່າວບຸນພີ່ນ້ອງເອີຍເນາະ ບ່າວບຸນສາລະວັນເນາະ. ເພາະວ່າລົດເຂົ້າບໍ່ໄດ້ພີ່ນ້ອງເອີຍເນາະ ເລີຍໄດ້ຈອດຢູ່ນີ້ແຫຼະ. ໂອ້ ລາວຄັກອີ່ຫຼີ ລາວສຸດຍອດອີ່ຫຼີພີ່ນ້ອງເອີຍເນາະ. ໂອ້ ສ່ຳ 50 ໂລນີ້ບໍ່ໄດ້ອັນນັ້ນ ລາວວ່າ ລາວເຄີຍແບກຕະຫຼອດບໍ່ຈັກເນາະ. ໂດຍ ເຮັດວຽກຕະຫຼອດ. ເຮັດວຽກຕະຫຼອດບໍ່? ໂດຍ. ລາວເຮັດວຽກຫຍັງນະ? ເຮັດວຽກເຮືອນວັດເດ້. ເຮັດດົນຕີເດ້. ໂດຍ ໂດຍ. ໂອ້ ດຽວ ແລ້ວລະ. ອຶບ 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 ໄປ ມາ ປູໄດ້ ໂອເຄ ປູໄດ້ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ເຕີມນ້ຳມັນຢູ່ເດີ ກ່ອນເດີ ເຕີມນ້ຳ ໂອ້ຍ ນັ້ນໆ ເອີຍ ຊື້ນົມມາໃຫ້ຄົນນ້ອຍເອີຍ. ອັນນີ້ປາເດີ ໂດຍ ປານິນເນາະ. ພີ່ນ້ອງເອີຍ ໂອ້ ເຂົ້າກໍໄດ້ ລາວໄປຕັ້ງຢູ່ພຸ້ນແຫຼະ ພີ່ນ້ອງເອີຍເນາະ. ແມ່ນນຳແມ່ ຢາກກິນນົມ ຢາກກິນນົມບໍ່? ກິນນົມບໍ່? ຊື້ນົມມາໃຫ້ລາວ ພີ່ນ້ອງເອີຍເນາະ. ນົມຈັກແພັກບຸນີ້? ສີ່ແພັກເນາະ ແລ້ວກໍຂະໜົມພ້ອມ. ອັນນີ້ຊິເຮັດແນວໃດໃຫ້ລູກກິນ? ຄົວ ຊີ້ນໃດ? ແປ້ງນົວ ໃຫ້ພໍ່ເຈົ້າ ແປ້ງນົວ. ໂດຍ ກໍກິນນຳກັນຫັ້ນແຫຼະເນາະ. ໂດຍ ຫຼືວ່າຈັ່ງໃດ? ກິນນຳກັນ. ເຈົ້າເຮັດໃຫ້ກິນຄືເກົ່າ. ໂດຍ ຂ້ອຍເຮັດເຈີ ຂ້ອຍແບ່ງ. ໂດຍ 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 ຫຼືໃຫ້ພໍ່ລະ ພໍ່ເຮັດບໍ່ໄດ້. ເຈັບເດ້. ແມ່ນແຫຼະ. ອາກາດຮ້ອນອີ່ຫຼີ ສຸດຍອດເລີຍພີ່ນ້ອງເອີຍເນາະ ຮ້ອນຄັກຮ້ອນແນ່. ເອົາ ມີແຕ່ຝາກແມ່ນ້ອງເອິງເນາະ ຂອບຄຸນທາງແມ່ໃຈດີເພິ່ນເດີ ເພິ່ນກໍຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນກໍບໍ່ໄດ້ປະສົງອອກນາມດອກເນາະ ວ່າຂອບຄຸນ ແລ້ວກໍອວຍພອນອວຍໄຊໃຫ້ເພິ່ນແດ່. ຂອບຄຸນ. ນົບມືບັກຫຼ້າ ອີ່ຫຼ້າ ນົບມືໄວໆ ນົບມື ນົບມື. ຂອບໃຈເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຫຼັບເດີນ ຫຼັບໄດ້ເງິນຕື່ນໝື່ນ ໂອ້ໂຫ ກໍເວົ້າເອີຍ. ຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນເດີ ໃຫ້ລ່ຳໃຫ້ລວຍເດີ ສາທຸ. ໂດຍ ບ່າວລາວກໍຄືກັນເດີ ຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງເດີ. ໂດຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໝົດຄອບຄົວ ໝົດທຸກຄົນ ສາທຸ. ໂດຍ ແລ້ວກໍຂອບໃຈ FC ນຳເນາະ ທີ່ເປັນກຳລັງໃຈໃຫ້ ຂອບຄຸນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເຮົາເນາະ ໃນນາມເປັນສະພານບຸນກໍຕ້ອງຂອບຄຸນເນາະ ທາງແມ່ຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເດີເນາະ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ສິ່ງສຳຄັນກໍຄືສຸຂະພາບຫັ້ນແຫຼະເນາະ. ຂໍໃຫ້ສຸຂະພາບແຂງແຮງເນາະ ປາສະຈາກໂລກໄພໄຂ້ເຈັບເນາະ. ກໍຄືຄົນເຮົານີ້ ບໍ່ມີໂລກບໍ່ມີໄພນີ້ເປັນສິ່ງປະເສີດເນາະ ແມ່ນລະວະ? ໂດຍ ບໍ່ເຈັບບໍ່ປວດນີ້ກໍຖືວ່າໂອເຄແລ້ວ ພີ່ນ້ອງເອີຍເນາະ. ເອົາ ໂອເຄເດີ ສະເດີ ເຮົາໄປປະເດີ ບັດນີ້ເດີ. ໂດຍ ໂດຍ ສະບາຍດີບັກຫຼ້າ. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ ກະແມ່ນ້ອງເອິງນີ້ຄືເປັນແມ່ຮ້າງແລ້ວເດ້ ພີ່ນ້ອງເອີຍເນາະ ແມ່ຮ້າງລ້ຽງດ່ຽວແລ້ວບັດນີ້ເນາະ. ລາວກໍສູ້ຊີວິດ ຖືວ່າສຸດຍອດຢູ່ ພີ່ນ້ອງເອີຍເນາະ. ມາແຕ່ລະເທື່ອນີ້ບໍ່ຄ່ອຍຢາກຢູ່ໄດ໋ ພີ່ນ້ອງເອີຍ ໄປເຮັດວຽກເຮັດງານຕະຫຼອດເນາະ ບາງທີກໍໄປເອົາແຮງ ບາງທີກໍໄປຮັບຈ້າງ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ລ່ຳລາເດີ ພີ່ນ້ອງເດີ ພົບພໍ້ກັນໃໝ່ ສະບາຍດີເບິດສູ່ຄູ່ສູ່ຄົນ.